ສະບາຍດີທຸກຄົນ. ສຳລັບເລື່ອງລາວໃນຄລິບນີ້ ອ້າຍຫຼາຍຈະນຳເອົາເລື່ອງລາວຂອງຜີນາງຕະຄຽນ. ພາສາໄທເຂົາເອີ້ນຜີນາງຕະຄຽນ, ແຕ່ພາສາບ້ານເຮົາເຂົາເອີ້ນຜີນາງໄມ້. ທີ່ມັນໄດ້ນຳມາແຕ່ປ່າແຕ່ພູ, ມັນໄດ້ນຳມາແຕ່ປ່າແຕ່ພູ ເອົາມາເຂົ້າຄົນ, ເອົາໄປເປັນຫົວຂອງມັນ. ເປັນເລື່ອງລາວທີ່ເກີດຂຶ້ນຈິງກັບອ້າຍຮອນ ຢູ່ບ້ານຂອງອ້າຍຫຼາຍນີ້ ເກີດຂຶ້ນຕັ້ງແຕ່ອ້າຍຫຼາຍຮຽນຢູ່ ປ.3 ຖ້າຈື່ໄດ້ ຮຽນຢູ່ ປ.3 ກະຫຼາຍປີແລ້ວເນາະ 10 ປາຍປີແລ້ວ. ເລື່ອງລາວທີ່ອ້າຍຫຼາຍຈະເລົ່າຕໍ່ໄປນີ້ ກໍເປັນຄວາມເຊື່ອສ່ວນບຸກຄົນ, ໂປດໃຊ້ວິຈາລະນະຍານໃນການຮັບຊົມຮັບຟັງໃຫ້ດີໆເດີ. ຄິດເຊື່ອວ່າຟັງເພື່ອຄວາມບັນເທີງ, ເພື່ອຄວາມມ່ວນຊື່ນກໍແລ້ວກັນເນາະ. ອ້າຍຮອນນີ້ອາຊີບຂອງລາວກໍເປັນປະຊາຊົນຊາວໄຮ່ຊາວນາ ຄືຄົນທົ່ວໆໄປນີ້, ປົກກະຕິຄືຄົນທົ່ວໄປນີ້ແຫຼະ. ແຕ່ວ່າເວລາວ່າງໆນີ້ ລາວມັກເຂົ້າປ່າ ໄປຫາເຄື່ອງປ່າຂອງດົງ, ໄປຫາຫັ້ນຫານີ້ມາຂາຍ. ຫຼັກໆລະແມ່ນຫາລິ່ນ, ໄປຫາລິ່ນ ໂຕລິ່ນນີ້ນະ, ໂຕລິ່ນທີ່ມັນມີເກັດນະທຸກຄົນ. ພາສາໄທກໍປະມານຕົວນິ້ມນີ້ ປະມານນີ້ແຫຼະ, ຕົວນິ້ມນີ້ ຄົນໄທເຂົາເອີ້ນ, ແຕ່ວ່າບ້ານເຮົາເຂົາເອີ້ນລິ່ນ, ໂຕລິ່ນທີ່ມັນຢູ່ຕາມປ່າໄມ້ໃຫຍ່ ຕາມໂຄນໄມ້ນີ້ແຫຼະ. ກໍໄປ ສ່ວນຫຼາຍລາວກໍໄປ ແລ້ວກໍມີໝູ່ອີກສອງຄົນ, ສ່ວນຫຼາຍມັກໄປນຳກັນ. ລວມທັງລາວກໍເປັນສາມຄົນ ມັກໄປນຳກັນ, ໄປໃສໄປນຳກັນ ໄປຫາລິ່ນ. ສ່ວນຫຼາຍມັນຖືກກັນ ແລ້ວກໍໄປນຳກັນຕະຫຼອດ. ຄືຄົນທີ່ມັກເຂົ້າປ່າເຂົ້າພູນີ້ ກໍຄືອີ່ຮູ້ດອກເນາະ. ເວລາເຂົ້າປ່າເຂົ້າພູ ແນວໃດທີ່ຄວນເວົ້າ, ແນວໃດບໍ່ຄວນເວົ້າ, ແນວໃດທີ່ຄວນເຮັດ ບໍ່ຄວນເຮັດ, ເວລາເຂົ້າປ່າເຂົ້າພູເລິກ, ເຂົ້າປ່າເຂົ້າດົງເລິກ, ປ່າເລິກ ຄືບູຮານວ່າແນ່ເນາະ. ໄປປ່າໄປພູ ບໍ່ໃຫ້ເວົ້າຫາເສືອຫາສິງຫາຜີສາງນາງໄມ້ນະ. ອັນນັ້ນເວລາເຂົ້າປ່າເຂົ້າພູ ແລ້ວເວລາລົງເຮືອລົງແຮລົງນ້ຳນີ້ ບໍ່ໃຫ້ເວົ້າຫາເງືອກຫາແຂ້. ຖ້າເຮົາເວົ້າຫາມັນ ແລ້ວກໍສ່ຳກັບເຮົາເອີ້ນຫາມັນ, ເຮັດໃຫ້ມັນນີ້ເຂົ້າມາຫາເຮົານີ້ໄດ້ງ່າຍ. ແຕ່ວ່າພວກເພິ່ນສາມຄົນນີ້ບໍ່ເຊື່ອ, ສ່ວນຫຼາຍບໍ່ເຊື່ອ, ໄປກໍເວົ້າ ຢາກເຮັດຫຍັງກໍເຮັດ, ເວົ້າໂລໆເລໆ, ຢາກຍ່ຽວຢາກຂີ້ໃສກໍເຮັດໄປຕາມເປິງຕາມເພິ່ນນະ. ຄົນລຸ້ນໃໝ່ເດ້ບໍ່ຢາກເຊື່ອ. ກະທັ່ງມີມື້ໜຶ່ງ ອ້າຍຮອນໄດ້ໄປຊວນອ້າຍດຳ ແລ້ວກໍອ້າຍຈັນ ເຂົ້າປ່າ ໄປຫານີ້ແຫຼະ ໄປຫາລິ່ນນີ້ແຫຼະ. ຊ່ວງນັ້ນກໍຊ່ວງວ່າງວຽກເດ້ ກໍໄປເອີ້ນໄປຊວນກັນໄປ ກໍຕົກລົງກັນວ່າຊິໄປຫາລິ່ນ ກໍກຽມເຄື່ອງກຽມຂອງ ເຂົ້າປາອາຫານແຫ້ງ ເຂົ້າສານນີ້ກໍກຽມໄປນຳ ກະວ່າອີ່ນອນຈັກຄືນສອງຄືນ ຄັນບໍ່ໄດ້ແລ້ວຈັ່ງອີ່ລົງມາຊັ້ນນະ. ກໍກຽມເຄື່ອງ ອ້າຍຮອນນີ້ກໍພາຍປືນແກັບ ພາຍປືນແກັບນັ້ນແຫຼະ ສອງຄົນ ອັນພາຍເປ້ ແລ້ວກໍມີອັນມີດຂັດແອວຜູ້ລະອັນ ຜູ້ລະດວງ. ພາກັນຍ່າງເຂົ້າໄປໃນປ່າ ຍ່າງໄປ ຄາດໝາຍໃຫ້ກັບປ່າເລິກປ່າໃຫຍ່ພຸ້ນແຫຼະ. ໄປກໍຊອກນຳຮອຍລິ່ນນີ້ແຫຼະ ຊອກກະໄຈ ຄ່ອຍຊອກຄ່ອຍຍ່າງໄປ ຈົນຄ່ຳຈົນແລງ ກໍບໍ່ໄດ້ ບໍ່ເຫັນຫຍັງ ບໍ່ເຫັນຮອຍ ເຫັນແຕ່ຮອຍ ແລ້ວກໍບໍ່ໄດ້. ກະພໍຄ່ຳກໍຊອກຫາບ່ອນຢູ່ບ່ອນນອນ ກັນນອນ ກຽມນອນ. ຫຼັງຈາກກິນເຂົ້າກິນນ້ຳ ເຮັດຫຍັງແລ້ວ ແລ້ວກໍເຂົ້ານອນ. ນອນກໍຫຼັບໄປດ້ວຍຄວາມອິດເມື່ອຍເນາະ ອິດເມື່ອຍຈາກການເດີນທາງ ຈາກການຍ່າງກັນ ຂຶ້ນປ່າຂຶ້ນພູ ເປ້ເຄື່ອງເລີຍ ແລ້ວກໍຍ່າງເລາະຕາມປ່າຕາມພູ ເມື່ອຍແລ້ວກໍຫຼັບໄປ ນອນຫຼັບ. ຕື່ນຕາມາເຊົ້າບັດນີ້ ຫຼັງຈາກຕື່ນມາກິນເຂົ້າເຊົ້າ ກິນຫັ້ນ ກິນເຂົ້າເຊົ້າ ກິນເຂົ້າງາຍ ແລ້ວກໍກັນຊອກຕໍ່ ຊອກຮອຍລິ່ນ ຊອກນຳໂຕລິ່ນ ໂຕນິ້ມ ພາສາໄທ ກໍຊອກໄປ ຊອກໄປຊອກມາ ໄປຮອດຕົ້ນໄມ້ ຕົ້ນໄມ້ໄຮ ຊອກໄປ ພໍດີໄປຮອດຕົ້ນໄມ້ໄຮ ພໍດີໄປຮອດກົກໄມ້ໄຮ ຕົ້ນໄມ້ໄຮ ຕົ້ນບັກໃຫຍ່ມັນແຫຼະ ພາສາໄທກໍປະມານຕົ້ນໂຮ ຕົ້ນໂຮ ຕົ້ນໄຊ ປະມານນີ້ແຫຼະ. ກໍໄປຮອດຕົ້ນໂຮ ຕົ້ນໄຊ ຕົ້ນໂຮ ຕົ້ນໄຮຫັ້ນ ໄປ ອ້າຍຮອນນີ້ເວົ້າຂຶ້ນກ່ອນໝູ່ ຄັນຫາຊອກໄດ້ລິນ ຄັນຫາໄດ້ລິນແລ້ວ ອີຍຸກບັກດຳນີ້ໃຫ້ເປັນຜົວເດີ ຊີ້ນະ. ເວົ້າເພິ່ນບໍ່ເຊື່ອເດ້ ເວົ້າຫຼິ້ນເວົ້າຫຍອກກັນນະ. ອ້າຍດຳໄດ້ຍິນກໍເວົ້ານຳ ຄັນຫາໄດ້ລິນແລ້ວ ອີຍຸກບັກຮອນກັບບັກຈັນໃຫ້ໄປເປັນຜົວເດີ ກໍເວົ້າ ບັກໝໍຈັນນີ້ກໍເວົ້າ ຄັນຫາໄດ້ລິນ ໄດ້ໂຊກໄດ້ໝານນີ້ ອີຍຸກບັກຮອນນີ້ໃຫ້ໄປເປັນຜົວເລີຍ ເວົ້າຫຍອກກັນ ກໍບໍ່ໄດ້ສົນໃຈ ກໍຊອກໄປມານີ້ ຊອກໄປຕໍ່ ຍ່າງຊອກໄປ ຊອກໃຈຫຸ່ນໃຈສີຊອກໄປ ກໍພໍດີໄດ້ ຊ່ວຍເຕີບແລ້ວໄດ້ລິນ ພໍດີນຳໄປ ນຳມັນໄປຂຶ້ນຕົ້ນໄມ້ ແລ້ວກໍຂຶ້ນນຳ ພໍດີໄປໄດ້ຢູ່ໂກນໄມ້ ຢູ່ປາຍຕົ້ນໄມ້ເທິງ ກໍພາກັນດີອົກດີໃຈ ຮີບເມືອບ້ານ ຮີບມາບ້ານ ມາກະຊິເອົາລິນມາຂາຍເດ້ ຮີບເມືອບ້ານ. ມາຮອດບ້ານ ພໍດີຍ່າງຮອດບ້ານ ຮູ້ສຶກວ່າອ້າຍຮອນນີ້ ຫີເຂົ້າ ຫີນຳມາແຕ່ປ່າພຸ້ນ ເຂົ້າ ຢູ່ໆກໍລົ້ມລົງ ແລ້ວຕາເຫຼືອກ ດີ້ນສັກ ໝູ່ເຫັນກໍຕົກໃຈ ຕົກໃຈ ເຂົາເຫັນຄືແນວນັ້ນກໍເອີ້ນເຂົາມາເບິ່ງ ເອີ້ນເອົາໄປເຮືອນ ແລ້ວກໍເອີ້ນເຂົາມາເບິ່ງ ເອີ້ນໄທບ້ານ ເອີ້ນພໍ່ແມ່ອ້າຍຮອນຫັ້ນມາເບິ່ງ ໄທບ້ານກໍຮຸມກັນມາເບິ່ງ ແລ້ວໂຮງຮຽນບ່ອນອ້າຍຫຼາຍເຂົ້າກໍພໍດີຢູ່ເທິງເຮືອນຂອງອ້າຍຮອນຫັ້ນ ເປັນຮູຂຶ້ນໄປ ຮູກໍບໍ່ສູງດອກ ເປັນຮູຂຶ້ນໄປໜ້ອຍໜຶ່ງ ແລ້ວກໍໂຮງຮຽນຢູ່ເທິງຫັ້ນລະ ບ່ອນອັນເຮືອນຂອງອ້າຍຮອນຢູ່ລຸ່ມຊັ້ນແຫຼະ ກໍຄົນຮຸມໄປເບິ່ງຫຼາຍແຫຼະ ພໍດີມື້ນັ້ນເຂົ້າໂຮງຮຽນຕອນແລງ ຊ່ວຍຫຼາຍເຂົ້າໂຮງຮຽນຕອນແລງ ຢາກໄປເບິ່ງຂະໜາດ ທັກຮອນຢາກໄປເບິ່ງ ແຕ່ວ່າອ້າຍຄູຫ້າມ ບໍ່ຫ້າມ ບໍ່ໃຫ້ໄປເບິ່ງ ບໍ່ໃຫ້ໄປ ບໍ່ໃຫ້ໄປໃກ້ນະ ຢ້ານວ່າບາດເຮົາດວງຕົກຈິດຕົກ ຢ້ານຜີມາສິງຮ່າງ ກໍເລີຍບໍ່ໃຫ້ໄປ ບໍ່ໃຫ້ໄປກ່ຽວຂ້ອງ ບໍ່ໃຫ້ໄປວຸ່ນວາຍເລີຍນະ. ຜູ້ແກ່ ຜູ້ເຖົ້າຜູ້ແກ່ຫັ້ນກໍມາເບິ່ງ ກໍໄປເອີ້ນໝໍ ຊ່ວງນັ້ນກໍພໍດີໄຄແດ່ ມີໝໍເປັນປູ່ຂອງອ້າຍດຳຫັ້ນ ລາວມາ ອັນບູຊາເຮືອນ ເຂົາເຮັດເຮືອນໃໝ່ເດ້ ສ້າງເສົາສ້າງຫຍັງ ສ້າງເຮືອນໃໝ່ ເຂົາບູຊາທຳພິທີກຳຂອງຄວາມເຊື່ອ ຕາມຄວາມເຊື່ອຫັ້ນແຫຼະ ກໍມາທຳພິທີກຳຫັ້ນ ກໍພໍດີເອີ້ນລາວມາເບິ່ງໃຫ້ ມາເບິ່ງ ມາໄລ່ຜີອອກໃຫ້ ມາ ລາວມາເບິ່ງມາຖາມ ປາກົດວ່າກໍແມ່ນຜີເຂົ້າອີ່ຫຼີ ຜີເຂົ້າແທ້ໆ ອັນວ່າອ້າຍຮອນ ຜີເຂົ້າ ລາວຖາມວ່າເປັນຜີມາແຕ່ປ່າແຕ່ພູພຸ້ນ ມາອີເອົາອ້າຍຮອນນີ້ໄປເປັນຜົວ. ລາວຊ້ຳເປັນຄົນເວົ້າດັງມັນນີ້ ອ້າຍຫຼາຍ ຈຸອ້າຍຫຼາຍຢູ່ ໄດ້ແຕ່ຢູ່ເທິງຟັງ ບໍ່ເຫັນດອກ ໄດ້ແຕ່ຟັງລະເບິ່ງຢູ່ເທິງ ບໍ່ໄດ້ມາໃກ້ ຄູບໍ່ໃຫ້ມາ. ລາວກໍຫ້າມ ລາວກໍເຮັດກະໂຮງຂັບໄລ່ ແລ້ວກໍບໍ່ອອກ ເຮັດແນວໃດກໍບໍ່ອອກ ວ່າ ໝໍນະຖາມວ່າ ເຈົ້າຢາກກິນຫຍັງ? ກໍວ່າບໍ່ຢາກຫຍັງ ອີເອົາອ້າຍຮອນນີ້ໄປເປັນຜົວໃຫ້ໄດ້ນະ ຄວາມໝາຍ ອັນວ່າຜີນາງໄມ້ ຜີຕະຂຽນ ຜີນາງຕະຂຽນນັ້ນນະ ຈັ່ງໃດກໍເອົາ ຜີຫັ້ນມັນວ່າ ມັນນັ້ນມີລູກສອງຄົນມານຳ ແຕ່ວ່າເຂົ້າບ້ານບໍ່ໄດ້ ເພາະວ່າບ້ານມັນກໍມີເຈົ້າບ້ານຫຼືຫຍັງນີ້ແຫຼະ ກໍບໍ່ຮູ້ເນາະ ມັນວ່າເຂົ້າບ້ານບໍ່ໄດ້ ມັນມາ ມັນມີລູກສອງຄົນ ອັນຜີຫັ້ນນະ ມັນເປັນຜີຜູ້ຍິງ ເອົາອ້າຍຮອນນີ້ໄປເປັນຜົວ. ໝໍນັ້ນກໍຮົມນ້ຳລົດນ້ຳມົນ ເຮັດນ້ຳມົນນີ້ຮົມໃສ່ອ້າຍຮອນນັ້ນ ເອົາໄປເອົາມາ ມັນບໍ່ໄຫວ ມັນເຈັບ ມັນປວດຫຼາຍເຕີ ມັນກໍເລີຍຍອມ ຍອມແລ້ວໝໍຖາມວ່າ ເຈົ້າອີຢາກໄດ້ຫຍັງ ເຈົ້າອີກິນຫຍັງ ຂ້ອຍເຮັດໃຫ້. ແລ້ວມັນຕອບໝໍນັ້ນວ່າ ມັນນະຢາກກິນເລືອດໄກ່ແກ້ວ ໄກ່ແກ້ວກໍຄືໄກ່ທີ່ມັນຂາວເບິດໂຕນະທຸກຄົນ ໄກ່ທີ່ມັນຂາວ ຂາວເບິດຕົນເບິດໂຕເລີຍແຫຼະ. ມັນວ່າຢາກກິນໄກ່ແກ້ວ ເລືອດໄກ່ແກ້ວ ແລ້ວໃຫ້ໝໍ ໃຫ້ເອົາເຮັດໃຫ້ເຂົານັ້ນໄປໄວ້ທ້າຍໝູ່ບ້ານ ໄປບູຊາມັນຢູ່ທ້າຍໝູ່ບ້ານພຸ້ນ ເພາະວ່າລູກມັນເຂົ້າມາບ້ານບໍ່ໄດ້ກະ ຢາກໃຫ້ໄປເຮັດຢູ່ອັນທ້າຍໝູ່ບ້ານນະ ທ້າຍໝູ່ບ້ານ ເຮັດໃຫ້ເຂົາເຮັດແປ້ງ ເຮັດເລືອດໄກ່ແກ້ວຫັ້ນໄປໃຫ້ມັນຢູ່ທ້າຍໝູ່ບ້ານ ມັນບອກ. ຫຼັງຈາກນັ້ນເຂົາກໍ ພໍ່ແມ່ຍາດຕິພີ່ນ້ອງກໍໄປຊອກໄກ່ມາ ຊອກໄກ່ແກ້ວໄກ່ຂາວນັ້ນມາ ກໍມາເຊືອດຄໍ ມາເຊືອດຄໍ ແລ້ວກໍເອົາເລືອດໃສ່ຖ້ວຍເຮັດໃຫ້ເຂົາໄປນົບໄປໄຫວ້ໄປໃຫ້ມັນຢູ່ທ້າຍບ້ານ. ແລ້ວກໍໝໍນັ້ນເວົ້າວ່າ ຄົນກັບຜີນະມັນຢູ່ນຳກັນບໍ່ໄດ້ ໃຫ້ເຈົ້າໄປຢູ່ບ່ອນຢູ່ທີ່ຂອງເຈົ້າຊະນະ ໝໍເວົ້າໄປ. ແລ້ວກໍປັດເປົ່າອອກໄປ ກໍເຮົາດີເຊົາ ຜີອອກໄປແລ້ວກໍເຊົາ ມາເປັນຄືເຮົາປົກກະຕິນີ້ແຫຼະ. ຫຼັງຈາກນັ້ນເຂົາມາຖາມກໍບໍ່ຮູ້ເລື່ອງ ອັນວ່າໄອ້ຮອດນີ້ບໍ່ຮູ້ເລື່ອງວ່າຕົວເອງນີ້ເປັນຫຍັງ ກໍບໍ່ຮູ້ກຳຫຍັງ. ແລ້ວມັນມາຮິກຢູ່ຈັ່ງຊີ້ ແລ້ວເປັນຫຍັງຜີຫັ້ນຈຶ່ງມາເຂົ້າໄອ້ຮອດ ຜູ້ເວົ້າກ່ອນມັນນີ້. ແລ້ວຄວາມເຊື່ອຂອງ ຄືຜູ້ເຖົ້າຜູ້ແກ່ນະ ພໍ່ແມ່ເຄີຍເວົ້າໃຫ້ຟັງວ່າ ຄັນຖ້າຜູ້ໃດເວົ້າກ່ອນ ສົມມຸດວ່າໄປນຳກັນສອງສາມຄົນ ໄປ ຄືວ່າ ຄືຈັ່ງໄອ້ຮອດວ່າຊະ ໄປນຳກັນສອງສາມຄົນ ຄັນໄອ້ຮອດເວົ້າກ່ອນແລ້ວ ໝູ່ຜູ້ບໍ່ເວົ້າຫັ້ນ ສອງຄົນຫັ້ນບໍ່ເວົ້າຫຍັງ ບໍ່ເວົ້າຕອບໄອ້ຮອດເລີຍ ກໍແມ່ນໝູ່ສອງຄົນຫັ້ນແຫຼະ ອີກຖືກນະ ບໍ່ແມ່ນຜູ້ໜຶ່ງກັບຜູ້ໜຶ່ງ ຄັນຜູ້ດວງຕົກຈິດຕົກ ແລ້ວກໍແມ່ນສອງຄົນນັ້ນ ຜູ້ໄປນຳ ໝູ່ໄປນຳຫັ້ນແຫຼະ ອີຖືກຜີເຂົ້ານະ. ແຕ່ວ່າໝູ່ນັ້ນເວົ້າໄປເລີຍ ແລ້ວພໍດີເນາະ ຄວາມເວົ້າເຮົາໄປແລ້ວມັນຍ້ອນກັບມາຮູ້ ກັບມາຖືກຜູ້ເວົ້າທຳອິດຫັ້ນ. ຄັນໄອ້ຮອດບໍ່ເວົ້າຕັ້ງແຕ່ຕົ້ນ ກໍຄືບໍ່ເປັນຫຍັງດອກເນາະ. ອັນນີ້ແຫຼະ ເຂົ້າປ່າເຂົ້າພູ ຄືເຂົາເວົ້າຫັ້ນແຫຼະ. ເຂົ້າປ່າເຂົ້າພູ ບໍ່ຫາເວົ້າ ບໍ່ຫາເວົ້າ ຫາເຊື່ອ ຫາສິ່ງ ຫາຮີສາງນາງໄມ້ ເວລາລົງເຮືອລົງແຮລົງນ້ຳ ບໍ່ຫາເວົ້າຫາເງືອກ ຫາແຂ້ ຫາສິ່ງບໍ່ດີນະ. ເພາະວ່າຖ້າເຮົາໄປເວົ້າຫາມັນ ແລ້ວສ່ຳກັບເຮົາເອີ້ນຫາມັນ ຄືອ້າຍຫຼາຍວ່ານີ້. ສິ່ງທີ່ເຮົາບໍ່ເຫັນ ເຮົາແນມບໍ່ເຫັນນີ້ ກໍວ່າ ກໍບໍ່ໝາຍຄວາມວ່າມັນອີບໍ່ມີ ຄືລົມເຮົາຫາຍໃຈ ອາກາດທີ່ເຮົາຫາຍໃຈຄືກັນ. ເວລາເຮົາຫາຍໃຈໄປກໍຮູ້ວ່າມີອາກາດທີ່ເຮົາຫາຍໃຈໄດ້ ແຕ່ວ່າບໍ່ເຫັນເປັນຕົນເປັນໂຕ. ຜີກໍເຊັ່ນກັນເນາະ. ນີ້ແຫຼະເຂົາວ່າບໍ່ເຊື່ອ ບໍ່ເຊື່ອກໍບໍ່ໃຫ້ລົບຫຼູ່. ເອົ້າ ເລື່ອງລາວທັງໝົດທີ່ອ້າຍຫຼາຍມາເລົ່າໃນມື້ນີ້ກໍມີແຕ່ສ່ຳນີ້. ຖ້າທຸກຄົນຄິດເຫັນແນວໃດກໍຕຳໜິຕິຊົມກັນໄດ້ເດີ ວ່າອ້າຍຫຼາຍເວົ້າ ຖ້າອ້າຍຫຼາຍເວົ້າຜິດພາດປະການໃດກໍ ຄັບ ຂໍໂທດຂໍອະໄພນຳທຸກຄົນ. ພົບກັນໃນຄລິບຕໍ່ໄປເດີ. ບາຍບາຍ.